ຢູ່ນຳກັນສອງໂຕ. ນ້ອງຜູ້ສາວບອກເລກວ່າອົກຫັກ. ຮະ? ຜູ້ສາວບອກເລກວ່າອົກຫັກມາເອົານີ້ວ່າ. ໃຜ? ບຸນມີ. ໂອ້ ບຸນມີວ່າ. ນ້ອງສີຟ້າໂອ່ງຂີ້ຄ້ານແລ້ວນີ້. ບໍ່ແມ່ນ. ນ້ອງຂອງໂອ່ງຂີ້ຄ້ານແລ້ວນີ້. ແມ່ນແລ້ວ. ມາພີ້ ມາພີ້ ໂອ່ງຂີ້ຄ້ານ. ພໍດີແຫຼະ ໄປຣີວິວເຄື່ອງເລີຍນຳອ້າຍເຈົ້າເດີ. ໃຜວ່າຂ້ອຍຂີ້ຄ້ານ ຜົນງານເພງຂ້ອຍກະມີ. ເຫັນບໍ່ເພງເພິ່ນ? ເອົ້າ ພີ່ນ້ອງເອີຍເນາະ ພໍດີບ່າວແກ້ວເປີດພາບຂຶ້ນມາກະຢູ່ບ້ານນ້ອງສາຍຟ້າຄືເກົ່າ ພີ່ນ້ອງເອີຍເນາະ. ພໍດີເປີດມາກະເຫັນນ້ອງສາຍຟ້າເພີເຈີ ພີ່ນ້ອງເອີຍ ນີ້ ກິນເຂົ້າແລ້ວ ແລ້ວກະພາກັນອີງຝາບາດນີ້ ພີ່ນ້ອງເອີຍເນາະ. ອີງຝາຈັ່ງໃດ? ອີງຝາແນວໃດ? ເອົ້າ ບໍ່ໄດ້ອີງ. ອີງຕຶງໆ ດີໆ ເອີຍ ຕຶງໆ ຕຶງໆ ຫັ້ນນະ ເບິ່ງມັນຊິຫັກນີ້ນະ. ໂອ້ ແອ້ອີ່ຫຼີ ເພິ່ນຢືນເບື້ອງດຽວເລີຍ. ຢືນອີ່ຫຍັງເບື້ອງດຽວ? ບໍ່ມີຕີນບໍ່? ໂອ້ ຕີນໜຶ່ງເຮົາຕັດຖິ້ມ. ໜີບ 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 ເອົາໜີບດູ. ໜີບມັນກະໜີບບໍ່ໄດ້ ເຈົ້າກະຕາຍເລີຍ. ຈະເບິ່ງ ຈະໄປປ່ອຍຫອຍນີ້ ມັນມຸດແຖວຂີ້ດິນນີ້. ບໍ່ໄດ້ແມ່ນເດ້. ນີ້ເດ້ ມຸດ ກາບຫອຍກິນແລ້ວກໍມາຖອກໃສ່ນີ້ ຕົວເອງແຮ່ງບໍ່ໃສ່ເກີບ ພໍດີແລ້ວຢຽບໄປນະ. ຢຽບແລ້ວມັນມ່ວນບໍ່ຫຳ? ແມ່ນເລີຍ. ຮະ? ບໍ່. ສະບາຍດີປ້າລຸງ ສະບາຍດີລະບໍ່? ສະບາຍດີປ້າລຸງເດີ. ກະສະບາຍດີງາມໆແຫຼະ. ສະບາຍດີປ້າລຸງເດີ. ເຈົ້າວ່າແນວໃດແມວເຈົ້າ? ໄດ້ເປັນແນວໃດເດ້? ເອົ້າ ເຈົ້າວ່າມັນຮາກບໍ່? ຫຶ ມັນບໍ່ເຄີຍ. ບໍ່ເຄີຍ. ມັນເຄີຍເທື່ອດຽວ. ໂອ້ ແຕ່ມັນເປັນເຫຍຂອງມັນນະ. ແມ່ນກິນປາດິບບໍ່? ບໍ່ ກິນປາດິບມັນແຮ່ງມັກເລີຍແມວ. ມັນຕ່າງກິນຫອຍເຈົ້າຊື່. ຈັກມື້ລະເຮັດຮົ້ວນີ້ຫຳ? ຫຼາຍມື້ເຕີບລະ. ຫຼາຍມື້ເຕີບ. ໄດ້ 10 ມື້ລະ 11 ລະ 12 ລະ 13 ລະ 14 ລະ ຫັ້ນ 15 ລະ ຍັງບໍ່ແລ້ວເທື່ອເນາະ. 16 ລະ 17 ລະ 18 ລະ ເວົ້າເກີນແລ້ວບັດນີ້. ຈົກກະປະໄດ້ຢຽບ 20 21 ລະ 22 ລະ 23 ລະ 24 25 25 ມື້ລະໄດ້. ເວົ້າໄປເລື້ອຍ ໆ ປະມານທິດໜຶ່ງ. ຍັງບໍ່ແລ້ວເທື່ອນີ້ໃດ໋. 7 ມື້ໄດ໋. 7 ມື້ແລ້ວ. ມັນ 7 ມື້ແຫຼະ. ໄປ ເອົາໄດ້ຊິໄດ້. ຢ່າໄປອີງແລ້ວ ມັນກະຊິຫັກແລ້ວ. ພໍ່ເອົາຂຶ້ນມາມື້ວານນີ້. ແມ່ນແລ້ວ ພໍ່ເອົາຂຶ້ນມາມື້ວານ 3 ມື້ນີ້. ແມ່ນບໍ່ວ່າລາວຂຶ້ນມາເຮັດຮົ້ວຫຼາຍມື້ ວານລາວກໍຂຶ້ນມາ. ເຈົ້າຄືບໍ່ເຮັດເອງ? ເຮັດບໍ່ເປັນ. ໂອ້ ບໍ່ເປັນ. ເຮັດໃຫ້ເຈົ້າຫັ້ນ ເຮັດໃຫ້ເຮົາມັນ. ບໍ່ແລະ ຂ້ອຍເຮັດເຈົ້າກໍແບບບໍ່ຫົດນ້ຳຫົດຫຍັງ. ເຮັດແມ່ ເຈົ້າເຮັດເປັນ. ປູກຜັກໃຫ້ກໍບໍ່ຫົດ. ຫົດ ເຮົາມີນ້ຳຝົນ ເຮົາບໍ່ຍາກດອກ. ຈະຫົດຈັກເທື່ອລະນີ້? ຫົດສາມເທື່ອແຫຼະ ເຊົ້າ ເພນ ແລງ ນີ້. ໂອ້ ຄົນແບບນີ້ຂ້ອຍບໍ່ຢາກເຊື່ອແລ້ວ ເພາະວ່າ ເຊົ້າ ເພນ ແລງ. ເພາະວ່າເຄີຍມາແລ້ວ ແລ້ວເຈົ້າບໍ່ເຄີຍຫົດ. ເຊົ້າ ເພນ ແລງ. ເຮົາປູກຜັກເນາະ ປູກຜັກພັດເຈົ້າກໍຍັງບໍ່ຫົດ. ເຊົ້າແລງບໍ່ໄດ້ນີ້ ເທື່ອລະໂອ້ ຊິຍາກຫຍັງຫົດ. ເທື່ອລະໂອ້. ແມ່ນ. ອີງຫັ້ນນະ ຈະເບິ່ງອັນມົດເຕັມຢູ່ຫັ້ນ. ເຮົາບໍ່ຢ້ານດອກ ອັນນັງໜຽວກະດູກເຫຼັກ ຈຸກເຮັດຫຍັງເຮົາບໍ່ເຂົ້າຊ້ຳມື້ວານ ລຸກຖືກເຮົາ ເຮົາແຂ່ງໄປ. ລອງເບິ່ງດູນະ ຊິຖ້າເບິ່ງນີ້ ພໍດີຊິຖ່າຍໃຫ້ພີ່ນ້ອງເບິ່ງ ແມ່ນບໍ່ ກະດູກເຫຼັກນະ. ມາ ຊິລອງສັບນີ້. ມີຮອດກະດູກເຫຼັກລະບາດນີ້. ມີແລ້ວ. ຂະໜາດເຫຼັກກໍຍັງເຂົ້າ. ບໍ່ເຂົ້າເດ້. ຄັນມັນເຂົ້າແລ້ວ ວ້າ ວ້າ ແລ້ວ. ບໍ່ເຂົ້າ ຈະຊິເອົາຫຍັງມາເຮັດຫຍັງ ມັນຊິ ຂ້ອຍເບິ່ງແມວເຈົ້ານີ້ໂສ້ໄດ໋ຫຳເອີຍ. ຈັບເບິ່ງດູ ມັນຄືຮາກກີ້ນີ້ ແຄກ ແຄກ. ບໍ່ເອົາມັນນະ. ເອົາຢາໃຫ້ມັນກິນເດີ. ຢ່ານະ ມັນເຈັບ. ມັນກິນນຳຂະໜົມນຳເຮົານີ້ນະ ມັນກິນກະ ຕອນເຈົ້າຍັງບໍ່ທັນໄດ້ມາ ມັນກິນຂະໜົມນຳເຮົາເບິດສາມສີ່ຖົງ. ໂອ້ ບໍ່ແມ່ນມັນໂສ້ຫຼືບໍ່ນີ້ ຮະ? ຢູ່ນຳກັນສອງໂຕ. ນຳຜູ້ສາວບອກເລກວ່າອົກຫັກ. ຮະ? ບໍ່ໄດ້ ຜູ້ສາວບອກເລກວ່າອົກຫັກມາເອົານີ້ວ່າ. ໃຜ? ບຸນມີ. ໂອ້ ບຸນມີວ່າ ຜູ້ສາວບອກເລີກ. ລາວອົກຫັກເລີຍວ່າ. ໂອ້ ຊ່າງເວົ້າແທ້ເຈົ້ານີ້. ບັກດຳກໍຄືກັນບໍ່ຈັກ. ບັກດຳຕົງ ແນວໃດເກາະ? ບຸນມີວ່າແນວໃດເກາະ? ບໍ່ໄດ້ວ່າແນວໃດ ເຮົາຄິດເບິ່ງນີ້. ຄິດເບິ່ງນີ້. ບໍ່ ຜູ້ສາວບອກເລີກ. ແມ່ນບໍ່? ກໍບໍ່ຮູ້ນຳເພິ່ນ ນັ່ງເຝົ້າເບິດມື້ ນອນກໍນອນ ນອນເບິດມື້ຢູ່. ເຮົາແກ້ເພິ່ນ ເພິ່ນກໍໄປຫານອນເລີຍ. ຮູ້ຮອດສັດ ຮູ້ຮອດສັດອົກຫັກລະບາດນີ້ ນ້ອງສີຟ້າ ທັງໂພດແຫຼະ ເວົ້າໄປເລີຍ. ນ້ອງສີຟ້າວ່າ ນ້ອງບຸນມີອົກຫັກ ຜູ້ສາວບອກເລີກ ເພິ່ນວ່າ. ໂອ້ຍ ບັກດຳກໍຕ້ອງມີໝາແມ່ມາໄດ້ທຸກມື້ ມື້ນີ້ແປກ ມັນບໍ່ມີ ກໍວ່າ ບັກດຳນະ ເດີ ໝາແມ່ມາອີກບໍ່? ມາໄດ້ຄູ່ມື້ເລີຍ ມາຄູ່ມື້ເລີຍ. ເດີ ມັນບໍ່ມາແຕ່ມື້ນີ້ແຫຼະ. ສາເຫດຍ້ອນຫຍັງຄືມາ? ບໍ່ ຫຶ? ບໍ່ພໍນຳບັກດຳ. ເຈົ້າເຫັນບໍ່? ເຫັນຫັ້ນລະ ຄູ່ມື້ເລີຍມາຫາກັນ. ຈັກໜ້ອຍກໍເຈົ້າແຫຼະຜູ້ສາວມາຫາ. ຄັນຜູ້ສາວມາຂໍຢູ່ນຳເດ້ຊະ ເຈົ້າຊິເຮັດຈັ່ງໃດ? ບໍ່ມີ. ຢ່າຮັກນາ ຢູ່ດີໆ ລະກໍວ່າ ຈັກໜ້ອຍມັນກໍຮັກເບິດລະ. ຢ່າອີງນະ ເບິ່ງ ເບິດຄຳຊິວ່າ. ຜູ້ສາວ ຜູ້ສາວເຮັດເຮືອນຄົນປ່າ. ມື້ແລງຄັນອ້າຍເຈົ້າບໍ່ມາ ກໍເຈົ້າກໍນອນຜູ້ດຽວ. ນັ້ນ ແຮ່ງຊິເຮັດໄປລະບັດນີ້. ຜູ້ສາວເຮັດເຮືອນຄົນປ່າແລ້ວລະບໍ່? ຖາມ ຍັງໃດ ຂ້ອຍກໍບໍ່ເຄີຍໄປ. ປ້າ ບໍ່ເຄີຍໄປ. ນັບແຕ່ລາວໄປກໍ່ນະ ຂ້ອຍຍັງບໍ່ທັນໄປ. ເຂົ້າໄປເບິ່ງນີ້ຕິ ເຮົາກໍຢາກເຫັນ. ເຮົາກໍບໍ່ໄດ້ໄປ ເຮົາບໍ່ໄດ້ເຫັນເຮືອນປ່າ ເຮືອນຄົນປ່າຕະຫຼອດ. ໄປບໍ່ມື້ໜ້າ? ໄປບໍ່? ຊິພາໄປ. ໄປ. ໄປລະເປັນມືກອງໃຫ້ຂ້ອຍເດ້. ນະ ສະບາຍໂພດ. ໄປຮອດພຸ້ນບັດໃຫ້ເຮັດຫຍັງກະເຂີນເຂົາ. ເຂີນຫຍັງ? ເຂີນແຫຼະ ຄືຕອນນັ້ນກະໂຕເອງກະເຂີນຢູ່. ບໍ່ ບອກວ່າໄປນັ່ງຫຼິ້ນນຳເຂົາເຈົ້າກໍບໍ່ໄປ ເຂີນ ໄປ ອາຍ. ບໍ່ໄດ້ອາຍ. ຈັກໜ້ອຍຊິໃຫ້ນ້ອງກິກມານຳແຫຼະ. ເອີຍ ອັນນີ້ ໄດ້ບໍ່? ເອີຍ ມາ ມາໂລດນາ ແທ້ບໍ່? ເຈົ້າຊິຮັກນ້ອງກິກບໍ່? ບໍ່. ໃຫ້ບໍ່ໄດ້ໄດ້ໄປກວ່າ ແຕ່ກໍບໍ່ຄືກັນ. ບໍ່ແຫຼະ ຊິໃຫ້ອັນນ້ອງກິກມານຳເຈົ້າ. ນຳຫຍັງ? ມາຢູ່ເຮືອນເຈົ້າ ເອົາບໍ່? ໜ້າຍັງບໍ່ທັນໄດ້ດຳແລ້ວ. ຫຶ? ໜ້າກິກຍັງບໍ່ທັນໄດ້ດຳແລ້ວ ນີ້ດຳເກີນບາດນີ້. ຍັງບໍ່ແລ້ວກໍ ຂ້ອຍກໍຊິໃຫ້ເພິ່ນມາເລີຍ. ເຈົ້າກໍໄປດຳຊ່ອຍເຂົາຕິ. ໄປ ເອົາໄປດຳໄປ ດຳໜ້າສິ. ໄປ ດຳ ໂອ້ ບໍ່ຢາກດຳ. ເຈົ້າຄືຮູ້ນ້ອງກິກ? ເຮົາມີເພດ ເຮົາມີເພດລະ. ໂອ້ ສະແດງວ່າໂທຫາແລ້ວ ເອີຍ ບໍ່ ບໍ່ ເຮົາກໍບໍ່ໄດ້ຊິໂທຫາລາວແຕ່ດົນແລ້ວ ລາວບອກເຮົາແຕ່ດົນ. ບອກວ່າແນວໃດ? ເຮົາຖາມລາວແຕ່ດົນ. ຖາມວ່າແນວໃດ? ເຮົາຖາມວ່າກິກໜ້າຈະດຳແລ້ວ ລາວບອກລາວວ່າຍັງ. ເອີ້ນແນວໃດເພິ່ນນະ? ນະ ອີກິກບໍ່? ນະ ບໍ່ ກີ້ນີ້ເຈົ້າວ່າແນວໃດ? ເອື້ອຍ. ເອື້ອຍ. ເອີ. ເອື້ອຍ ນ້ອງຮັກ ເອື້ອຍແມ່ນບໍ່? ເຮົາ ຮັກບໍ່? ຢອກນ້ອງສີຟ້າພີ່ນ້ອງເອີຍເນາະ. ຫຼິ້ນເກມມື້ຄືນນີ້ຈັບລູກແລ້ວ. ຫຼິ້ນເກມນຳນ້ອງກິກອີກບໍ່? ລາວບໍ່ໄດ້ຫຼິ້ນໄດ້ລາວ. ລາວບໍ່ໄດ້ຫຼິ້ນ. ຫຼິ້ນ ເຮົາມີແຕ່ເກມຈັບຫຼານມາຊຸກຕີຄູ່ມື້ເລີຍ ສອງຄົນຢູ່ຫັ້ນນະ. ຫຼານມາຊຸກເພິ່ນບໍ່ໄດ້ໄປໂຮງຮຽນເດ້ ຝົນຕົກຊ່ວງນີ້. ເອີ ໃຜ? ວັນຢຸດເນາະ ຢຸດແດ່ຊ່ວງນີ້ ໂຮງຮຽນບໍ່ໄດ້ໄປ. ນາຍຄູຄືບໍ່ມາຮຽນວະ? ແປກເດ້. ຫຶ? ເນາະ ເຈົ້າວ່າບໍ່? ໜຶ່ງ ຍາມໜ້ານີ້ ນາຍຄູໄປໂຮງຮຽນ ໄປໄດ້ແຕ່ ນາຍຄູໄປໂຮງຮຽນ. ເຈົ້າເຫັນບໍ່? ເຈົ້າຊິໄປບໍ່ໂຮງຮຽນ? ຮະ? ບໍ່ຍາກເຮົາ. ຢາກໄປຢູ່ບໍ່? ເຮົາບໍ່ຍາກ. ໄປກໍໄປ. ໄປຈັ່ງໃດ? ໄປກໍອ້າຍຊິໄປສົ່ງ. ໃຜຊິໄປສົ່ງ? ແມ່ນ. ເຈົ້າເຊື່ອບໍ່ເຮົາຂີ່ລົດຖີບລົງຮອດໄດ້ບ້ານພໍ່ເຮົາເນາະ ໄດ້ບໍ່ແກ້ວ? ຢ່າໄປລັດເຮົາໂລດ ນາທີດຽວໄປ ຊົ່ວໂມງດຽວໄປ ເຈົ້າໄປຖ້າເຮົາໂລດ. ໂດຍ. ເຈົ້າໄປຈັບເວລາຖ້າເຮົາໂລດຢູ່ພຸ້ນນະ ບໍ່ແກ້ວເອີຍ. ຈັບເວລາຖ້າ. ໂດຍ ໄປຖ້າ ເຈົ້າໄປຈັບເວລາຖ້າໂລດຢູ່ເຮືອນພໍ່ເຮົາ. ເຮົາຖີບລົງໄປເອງ ຮອດເລີຍ ບໍ່ເກີນ 10 ນາທີເຮົາຖີບນະ. ຂາລົງມາຖີບຍັງໄວ ຂາລົງ. ໂດຍ. ກາກິນ ກາກິນມັນກໍຢາກຍາກໜ້ອຍໜຶ່ງ ບໍ່ແກ້ວເອີຍ. ບໍ່ ຍາກແນວໃດ ເລື່ອງຍາກ? ມັນນອນໄດ້ຂາຂຶ້ນ. ຮະ? ຂາຂຶ້ນທາງນອນໄດ້ຂາຂຶ້ນ. ຢູ່ໃສ? ອໍ ທາງ ຂາຂຶ້ນມາທາງເຮືອນເຮົາ ມັນມີທາງນອນເຈົ້າ. ເຈົ້າເຫັນອີ່ຕະວັນ ເຈົ້າເຫັນເຮົາຍ່າງມື້ ໄດ້ລົດຖີບ ບໍ່ໄປຫາພໍ່ບັດນີ້ເນາະ? ບໍ່ໄດ້ຊື້ ບໍ່ມີໃຜຢູ່ເຮືອນ ເຮົາກໍບໍ່ໄດ້ລົງໄປເລີຍ. ເຮົາຕ້ອງມີຄົນຢູ່ເຮືອນຄົນໜຶ່ງ. ບໍ່? ເຮົາຈຶ່ງໄດ້ລົງໄປຫາລາວ. ບໍ່ແຫຼະ ເຈົ້າບໍ່ໄປກໍຢ່າ ຫາເອີຍ ຢູ່ເຮືອນນັ້ນແຫຼະ ລາວຄິດຮອດລາວກໍຂຶ້ນມາ ລາວກໍຂຶ້ນມາເລື້ອຍຢູ່. ຍາກ ພໍລຸກກໍລຸກແລ້ວ ເວົ້າ. ຝົນຕົກຫຼິ້ນ ຫຼິ້ນຄູ່ມື້ເລີຍ. ໂອ່ງຂີ້ຄ້ານນີ້ນະ ຂ້ອຍຊິຕັ້ງຊື່ແລ້ວບາດນີ້. ບໍ່ແມ່ນ. ນ້ອງສີຟ້າໂອ່ງຂີ້ຄ້ານແລ້ວນີ້. ບໍ່ແມ່ນ. ນ້ອງຂອງໂອ່ງຂີ້ຄ້ານແລ້ວນີ້. ແມ່ນແລ້ວ. ເອີ ແມ່ນ. ມາພີ້ ມາພີ້ ໂອ່ງຂີ້ຄ້ານ. ພໍດີແຫຼະ ໄປຣີວິວເຄື່ອງເລີຍ ນຳອ້າຍເຈົ້າເດີ. ໃຜວ່າຂ້ອຍຂີ້ຄ້ານ ຜົນງານເພງຂ້ອຍກະມີ ເຫັນບໍ່ເພງເພິ່ນ? ໂອ້ ເພງເພິ່ນດັງໃດ໋. ຢູ່ໃສກັບໂກ້ເຈົ້າວ່ານະ? ຂຶ້ນໄປເອົາແມ. ຂຶ້ນໄປໂລດ ເຮົາຂີ້ຄ້ານນະ ເຮົາຈະມັນຊິກົບເຮົາ. ໂອ້ຍ ມັນຊິກົບໄປຫຍັງ ມັນບໍ່ມີແຂ້ວ. ເປົ່າ ບໍ່ມີແຂ້ວ ເຈົ້າຢ່ານະ. ອີ່ຫຼີນະເອີຍ. ເອີ ເຮົາຍັງເຄີຍເຫັນມາກ່ອນ ກະໂປ້ຊິບໍ່ມີແຂ້ວ ແຂ້ວມັນແຮງໃຫຍ່ກວ່າຂີ້ ແຂ້ວມັນແຮງແຫຼມເລີຍ. ໃຫຍ່ບໍ່ແຂ້ວ? ແມ່ຂ້ອງຍັງເອົາມັນບໍ່ຢູ່ເລີຍ. ເຮົາຂ້ອງເອົາເຊືອກເອັນຜູ້ໃດຂ້ອງມັນຍັງບໍ່ຢູ່ເລີຍ. ມັນກັດ 2 ບາດຍັງຂາດເຊີຍເຊືອກເອັນເຮົາ. ກັດ 2 ບາດນະ. ຂ້ອຍຢາກເຫັນ ຈະວ່າກັບແກ້ໂຕມີໜວດນະ. ໄປ ລົງໄປ ໄປ ນີ້ຂຶ້ນໄປເບິ່ງໄປ. ເຈົ້ານີ້ແອບຕົວະຂ້ອຍແລ້ວ. ເອີ ເອີຍ ຕົວະ ເຮົາຢ້ານມັນຫາ. ມັນມີໜວດແບບໃດໜວດນະ? ໜວດມັນກະມີຊີ້ຂຶ້ນ ປິວ. ບໍ່ແມ່ນງູຈົງອາງບໍ່? ຮະ ບໍ່ມີງູ. ຈັກໂຕລະເຈົ້າເຫັນ? ໂຕດຽວ. ມັນນອນບໍ່? ມັນກໍນອນ ແລ້ວກາງເວັນກາງຄືນມັນກໍຮ້ອງ. ມັນຍັງຮ້ອງບໍ່ດຽວນີ້? ບໍ່ຮູ້ນຳມັນແຫຼະ ແຕ່ກີ້ຕອນພໍ່ຊ່າງຢູ່ ຮ້ອງຄູ່ມື້ເລີຍ ຕອນພໍ່ຊ່າງຢູ່. ມັນຮ້ອງແບບໃດ? ມັນຮ້ອງກະສຽງກະໂປ້ແຫຼະ. ອັນນັ້ນແຫຼະ ຮ້ອງບໍ່ດູຊິຟັງ. ມັນຮ້ອງແບບໃດ? ຮ້ອງແກບໂປ້ ແກບໂປ້ ກະໂປ້ ກັບ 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 ກັບໂປ້ ກັບ ກັບ ກັບໂປ້. ມັນຮ້ອງວ່າ ສາຍຟ້າຂີ້ໂມ້ ສາຍຟ້າຂີ້ໂມ້ ແມ່ນບໍ່? ມັນຮ້ອງໃສ່ວ່າ ສາຍຟ້າໂອ່ງຂີ້ຄ້ານ ແມ່ນບໍ່? ຄືປະມານນັ້ນນັ້ນແຫຼະ. ແນວໂອ່ງຂີ້ຄ້ານ ມັນຊິກາຍເປັນງູຂຽວ ຢ່າເບິ່ງເດີ ຈິວ. ໂອ້ ກາຍເປັນງູຂຽວ ເຈົ້າຢ້ານເລີຍ ເຈົ້າຢ້ານເລີຍ. ເຈົ້າຊິກາຍງູຂຽວ ເຈົ້າຮູ້ບໍ່ ງູຂຽວມັນຈັ່ງໂຕໃຫຍ່ໄດ້. ເຈົ້າກິນບໍ່ຕັບກະໂປ້? ຢ້ານ. ຢ້ານຫຍັງ? ເຮົາຊິສ້າງງູຂຽວຂຶ້ນ ໃຫ້ມັນຂຶ້ນໄປເອົາ. ໃສ? ງູຂຽວມັນຊິຂຶ້ນໄປກິນກະຕັບກະໂປ້. ໂອ້ ມັນຊິກິນໄດ້? ກິນໄດ້ເດີ. ບໍ່ໄດ້. ໄດ້ເດີ. ກະໂປ້ໃຫຍ່ມັນບໍ່ໄດ້. ໄດ້ເດ້. ຈັກໜ້ອຍກະໂປ້ສັບຫົວມັນຫັ້ນ. ກະໂປ້ຊິສັບຈັ່ງໃດ? ງູຂຽວມັນມີພິດຫຼາຍ ມັນມີພິດຫຼາຍກວ່າ. ພິດຈັ່ງໃດ? ກະໂປ້ຂຶ້ນມາ ມັນຂຶ້ນມາ ກະໂປ້ກໍກັດຫົວມັນກໍຂາດໂລດແຫຼະ. ບໍ່ຂາດ ກະໂປ້ມັນໃຫ້ກັບງູຂຽວ ກະໂປ້ມັນບໍ່ກັດ. ກະໂປ້ມັນຊິເຂົ້າໄປກິນ ງູຂຽວຊິເຂົ້າໄປກິນຕັບມັນ ມັນກໍຮ້ອງບໍ່ໄດ້. ໂອ້ຍ ເວົ້າໄປ ຢ່າເຮັດແບບນັ້ນຕີນນະ ຢູ່ດີໆຫະ ມັນຊິກ້າກິນບໍ່? ກ້າ ເຮົາຊິກ້າ. ຊິວ ຊິວ ງູຂຽວມັນກໍຂຶ້ນຕົ້ນໄມ້ໄດ້. ນະ ຖາມຂ້ອຍເຮັດຫຍັງ? ຖາມເຈົ້າແລ້ວ ເຈົ້າຕ້ອງຮູ້ເດ້. ເອີ ຂ້ອຍບໍ່ເຫັນເນາະ. ເຈົ້າຕ້ອງຮູ້ ເຈົ້າບອກໃຫ້ແມ່ ງູຂຽວມັນຊິລອຍຂຶ້ນຕົ້ນໄມ້ໄດ້. ຂ້ອຍຍັງບໍ່ເຄີຍເຫັນນະ ງູຂຽວ. ເວົ້າແລ້ວບໍ່ເຊື່ອ ງູຂຽວມັນຂຶ້ນປາຍໄມ້ໄດ້ເດີ. ໄດ້ບໍ່? ໄດ້ເດ້. ໄດ້ເລື່ອງມັນຂຶ້ນ ແຕ່ວ່າມັນກິນຕັບກັບໂປ້ນີ້ຍັງບໍ່ເຄີຍເຫັນນີ້. ເຈົ້າຢູ່ ເອົາມັນຂຶ້ນໄດ້ຈັ່ງໃດ ງູຂຽວ ສະເພາະຕົ້ນໄມ້ໝື່ນມັນຊິຂຶ້ນຈັ່ງໃດ? ຄັນເຫັນລະຄືຢູ່. ຫຍັງ? ມັນບໍ່ກິນດອກ. ກິນ. ມັນແຮ່ງອີ່ຕົນ ອີ່ຕົນກັບໂກ້. ໜ່ວຍຕົນ. ເຈົ້າເຫັນຕົວຈິງລະບໍ່ ຫຼືວ່າເຈົ້າຍິນເຂົາເຈົ້າເລົ່າໃຫ້ຟັງ? ເຫັນຕົວ. ຮະ? ໂດຍ ແມ່ເວົ້າໃຫ້ນ້ອງເຂົາຢ້ານຊື່ໆ. ເອີ. ນ້ອງເຮົາມັນແບບ ມັນຢ້ານກັບໂກ້ ຂີ້ກຽມ ຢ້ານສຸດນ້ອງເຮົາ. ແລ້ວກໍບົ້ງ ບົ້ງກໍແລ່ນຢ້ານສຸດ ແລ່ນເລີຍ ເຫັນແຕ່ລະເທື່ອ. ຈັກຄົນອັນນ້ອງເຈົ້າ? ສອງ. ຜູ້ຊາຍເບິດບໍ່? ຜູ້ຊາຍຄົນໜຶ່ງ ແລ້ວກໍຜູ້ຍິງ ມີໂທລະສັບເບິດສອງເບິດເລີຍ. ນ້ອງເຮົາມີສອງເຄື່ອງ ນ້ອງຫຼ້າເຮົາ ເອື້ອຍມັນມີສອງ ເຮົາຊິ ນ້ອງເຮົາມັນຊິເອົາໃຫ້ເຮົາເຄື່ອງໜຶ່ງ ພໍ່ໄປຊື້ມາຝາກຄົນລະເຄື່ອງ ໄດ້ຫຼິ້ນສອງເຄື່ອງເລີຍ. ນະ ດີໃຈອະເນາະ. ເລີຍຊິໄດ້ສອງເຄື່ອງ. ໄດ້ຄັ້ງໜຶ່ງກະ ພໍ່ເຈົ້ານະຫຼິ້ນໄດ້ລະບໍ່ໂທລະສັບ? ພໍ່ໃດ? ພໍ່ເຈົ້າ. ພໍ່ໂຕໃດ? ພໍ່ຢູ່ບ້ານ. ບ້ານຂອງເຮົານະ. ຍັງຕິ ລາວບໍ່ມີຊິມເດ້. ເຈົ້າວ່າເຈົ້າຊິພາລາວໄປໃສ? ເຈົ້າພາແຫຼະ. ຍັງ ພາພຸ້ນ ອ້າຍກໍຄາວຽກຄາງານຢູ່. ຕົວະເຮົາເຈົ້ານີ້. ຕົວະໃດ? ຕົວະແລ້ວ ເຈົ້າວ່າເຈົ້າຊິພາພໍ່ເຮົາຂຶ້ນມາ. ອ້າວ ແລ້ວລາວບໍ່ຂຶ້ນມາພີ້. ລາວເລີຍຕົວະວ່າຊິເອົາຕໍ່ມາໃຫ້ກິນອີກ. ເຈົ້າ ນັ່ງ ເຈົ້າໄປຫາລາວແດ່ເທື່ອໜຶ່ງ. ຂ້ອຍບໍ່ເຊື່ອດອກຄຳເວົ້າ. ແມ່ນບໍ່? ຊິເຂົ້າໄປເບິ່ງຄລິບເຈົ້າ. ປົກກະຕິແຮ່ງຢາກກິນຢູ່ ນາງຕະ ນາງຕໍ່ຢູ່ນີ້. ເຮົາຊິເຂົ້າໄປເບິ່ງຄລິບເຈົ້າກໍຈັ່ງນັ້ນ. ເຂົ້າແຫຼະ ນຳເຈົ້າບໍ່ໄດ້ມີຄລິບຂ້ອຍ. ຊິບໍ່ມີຈັ່ງໃດ? ຊ່ອງຂ້ອຍເຈົ້າບໍ່ໄດ້ຕິດຕາມ. ບໍ່ຕິດຕາມກໍບໍ່ເລີຍ ກໍຕິດຕາມ ກໍຕິດຕາມເຈົ້າ ຊ່ອງຢູທູບເຈົ້າ. ເບິດສອງຊ່ອງບໍ່? ຊ່ອງໜຶ່ງນີ້ ຍັງ. ຫາຊ່ອງຕົວເອງກໍບໍ່ຕິດຕາມເລີຍເນາະ. ໂອ້ຍ ເຈົ້ານີ້ ຊ່ອງນ້ອຍເຮົາບໍ່ໄດ້ເຂົ້າ ເຮົາກໍຕິດຕາມແຕ່ຊ່ອງໃຫຍ່. ຊ່ອງນ້ອຍເຮົາ ຊ່ອງນ້ອຍໄອ້ບີ ຈັກເຮົາກົດຫຼືບໍ່ກົດ. ຊ່ອງນ້ອຍໄອ້ບີເຮົາກໍກົດ. ເຮົາເຊື່ອຈະເຂົ້າໄປເບິ່ງໂລດ ຊ່ອງນ້ອຍໄອ້ບີນະ. ຕິກຕອກເຈົ້າເຮົາກໍກົດ. ກົດບໍ່? ເຫັນບໍ່? ກົດເລີຍ. ເຮົາກໍເປັນຮູບເຟສເຮົາ ແລະ ຮູບຕິກຕອກເຮົາກໍຮູບເຟສຕົວເຮົາຂຶ້ນຫັ້ນແຫຼະ. ໂອ້ຍ ພີ່ນ້ອງເອີຍ ເວົ້າເລື່ອງກັບໂກ້. ກັບໂປ້ ກັບນ້ອງສາຍຟ້າ ກັບໂປ້. ຈັກແມ່ນເລື່ອງຈິງຫຼືບໍ່ ພີ່ນ້ອງເອີຍ. ເພິ່ນວ່າງູຂຽວກິນຕັບກັບໂກ້. ໄມ່ໜ້າເຊື່ອນະ. ອ້າວ ມັນກໍກິນໄດ້ ຄືໄດ້ ງູຂຽວມັນກໍບໍ່ໃຫຍ່ແຫຼະ. ອ້າວ ງູຂຽວໃຫຍ່ຍ້ອນຕັບກັບໂກ້. ແມ່ນແລ້ວ. ບໍ່ມີຕິ. ມັນກໍກິນແນວອື່ນພຸ້ນແຫຼະ. ງູຂຽວໃຫຍ່ມັນຊິກາຍເປັນຫຍັງວະ? ມັນຊິກາຍເປັນພະຍານາກ. ບໍ່ກາຍ. ພະຍານາກມັນເປັນໂຕສີຂຽວ ມັນກາຍເປັນ ໃຄລະພະຍານາກ. ພະຍານາກກາຍເປັນສີຂຽວໄດ້ເດີ ກະໂຕມັນນະ. ພະຍານາກມັນກໍຕ້ອງລົງນ້ຳເລີຍ ມັນຊິຂຶ້ນບົກໄດ້ຈັ່ງໃດວະ? ເຈົ້າເຄີຍເຫັນບໍ່ງູມັງກອນ? ງູເຄີຍ ມັນມີປີກມັງກອນ ປີກໜຶ່ງເປັນໄຟ ປີກໜຶ່ງເປັນນ້ຳ. ມີປີກບໍ່? ມີນີ້ ເຮົາເຫັນໃນໂທລະສັບ. ມັນຊິມີເຂົາຂຶ້ນ ເປັນງູມັງກອນ. ເອົາ ພໍ່ແມ່ພີ່ນ້ອງເອີຍເນາະ ຄລິບນີ້ກະແບບຄລິບນ້ອງສີຟ້າວ່າ ນ້ອງສີຟ້າວ່າງູຂຽວຂຶ້ນກິນຕັບກັບໂປ້ ພີ່ນ້ອງເອີຍ. ລະແມ່ນຈິງຫຼືບໍ່? ຂ້ອຍ ບ່າວແກ້ວກໍບໍ່ຮູ້ວ່າ ຜູ້ຄົວຄວນຂ້ອຍເລີຍ. ລະກະທີແລກກະເພິ່ນວ່າອີຫຍັງກໍ ຊິໄປດຳນາຊ່ອຍນ້ອງກິກບໍ? ບໍ່ໄດ້ ຈະບອກໃຫ້ເຮົາໄປດຳ. ເຮົາແຮ່ງບໍ່ຢາກດຳນາ ດຳນາ ດຳນາຈົນເຮົາຊິໄດ້ປ່ຽນເຄື່ອງ 10 ຮອບນະ. ເຈົ້າຢ່າເຮັດເຮົານະ ເຮົາປ່ຽນເຄື່ອງຄູ່ມື້ເດ້ ເຮົາດຳນາ. ເນາະ ບໍ່ປ່ຽນກໍແລ້ວແຕ່ເຈົ້າເອີຍ. ເຮົາປ່ຽນເດ້ ເຮົາປ່ຽນ ເຮົາຂຶ້ນຊຳເມື່ອຍ ເຮົາກໍປ່ຽນເທື່ອລະໂຕ ປ່ຽນເທື່ອລະໂຕ. ເອົາ ເອົາ ມາ ຊື້ມາຖົງແຊກນີ້ກໍເບິດໜ້ອຍດຽວແລ້ວ ເຮົາປ່ຽນ. ເອົາ ພໍ່ແມ່ພີ່ນ້ອງເອີຍເນາະ ຄລິບນີ້ກໍບ່າວແກ້ວກໍຂໍລຳລາກ່ອນເດີ ພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນ ຈົ່ງມີສຸຂະພາບເຂັ້ມແຂງ ຢ່າເຈັບຢ່າຈົນ ຢ່າຂາດຢ່າສົນ ໂຊກໝານລ່ຳລວຍເດີ. ໂດຍ ບາຍບາຍ.